ໂອ້ຍ ມັນປີໃດລະມັນຈຶ່ງຊິຮ້ອນ? ເບິ່ງພີ່ນ້ອງ ຂ້ອຍລະເມື່ອຍກັບຍາມໜາວຢູ່ນີ້ນະ. ໜາວມານີ້ຕັ້ງແຕ່ເດືອນເມສາລະ. ໂອ້ ອັນນີ້ກໍມາລົງ ຝົນຕົກ ຮ້ອນຢູ່ໜຶ່ງມື້ນະ. ເບິ່ງເອົາເດີ ອາກາດຢູ່ອອສເຕຣເລຍນະທຸກຄົນ. ລົງເມັດບັກໃຫຍ່ ເມັດໃຫຍ່ໆເດ້ ຝົນກໍໄດ້ ຕາໜ່າຍເນາະ. ນີ້ແຫຼະ ບໍ່ໃຫ້ຄົນຕ່າງປະເທດເຂົາເຈົ້າໜີອອກແຕ່ປະເທດ ໄປປະເທດອື່ນຈັ່ງໃດ. ມັນເປັນແນວນີ້ລະ ສາເຫດຄົນຕ່າງປະເທດໜີແຕ່ປະເທດຕົວເອງໄປທ່ຽວປະເທດອື່ນ ສາເຫດ.